ໃນວັນທີ 31 ກໍລະກົດ 2026 ຜ່ານມານີ້ ຢູ່ທີ່ຫ້ອງປະຊຸມຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສານໄຊ ແຂວງອັດຕະປື ໄດ້ຈັດກອງປະຊຸມປຶກສາຫາລືຜ່ານຮ່າງລະບຽບວ່າດ້ວຍໂຄງການຄຸ້ມຄອງ ແລະ ປົກປັກຮັກສາອະນຸລັກແຫຼ່ງນ້ຳ ແລະ ສິ່ງແວດລ້ອມທຳມະຊາດ ຮ່ວມກັບຊຸມຊົນເຂດໜອງຟ້າຢູ່ເມືອງສານໄຊ. ໂດຍການເຂົ້າຮ່ວມຂອງທ່ານ ສຸກວິໄລພອນ ສາລະແສນ ຮອງຫົວໜ້າກະສິກຳ ແລະ ສິ່ງແວດລ້ອມແຂວງ, ມີທ່ານ ສົມພະສິດ ຍັບຖາວອນ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສານໄຊ, ມີພະແນກການຂະແໜງການຂັ້ນແຂວງ, ຫ້ອງການອ້ອມຂ້າງເມືອງ ແລະ ອຳນາດການປົກຄອງບ້ານເຂດໜອງຟ້າເຂົ້າຮ່ວມ. ທ່ານ ສຸກວິໄລພອນ ສາລະແສນ ຮອງຫົວໜ້າກະສິກຳ ແລະ ສິ່ງແວດລ້ອມແຂວງ ຜູ້ຊີ້ນຳໂຄງການໄດ້ກ່າວມີຄຳເຫັນວ່າ ໂຄງການຄຸ້ມຄອງ ແລະ ປົກປັກຮັກສາອະນຸລັກແຫຼ່ງນ້ຳ ແລະ ສິ່ງແວດລ້ອມທຳມະຊາດຮ່ວມກັບຊຸມຊົນເຂດໜອງຟ້າເມືອງສານໄຊ ໄດ້ລິເລີ່ມມາແຕ່ປີ 2021 ເຊິ່ງໄລຍະຜ່ານມາໄດ້ມີຫຼາຍກິດຈະກຳທີ່ຈັດຕັ້ງປະຕິບັດສຳເລັດ ເປັນຕົ້ນມີການຕິດຕາມກວດກາຄຸນນະພາບນ້ຳພາກສະໜາມ ແລະ ຈາກຫ້ອງທົດລອງໃນແຕ່ລະປີ, ປີ 2022 ຫາປີ 2023, ປີ 2024 ຫາປີ 2025 ເຫັນວ່າ ຄຸນນະພາບນ້ຳໃນແຕ່ລະຈຸດແມ່ນຢູ່ໃນເກນມາດຕະຖານສິ່ງແວດລ້ອມແຫ່ງຊາດ. ໄດ້ຝຶກອົບຮົມສົ່ງເສີມສີມືແຮງງານ ແລະ ພູມປັນຍາຂອງຊຸມຊົນທ້ອງຖິ່ນໃນບ້ານເປົ້າໝາຍຂອງໂຄງການຫົກບ້ານຄື ບ້ານຢຽກດາກ, ບ້ານວັງຕັດໃຫຍ່, ບ້ານວັງຕັດນ້ອຍ, ບ້ານໜອງຟ້າ, ບ້ານດາກປອກ ແລະ ບ້ານໜອງໄກ່ໂອກ ໃນການລ້ຽງສັດໃຫ້ແກ່ປະຊາຊົນ ແລະ ເຮັດກິດຈະກຳການອະນຸລັກປ່ອຍລູກປາລົງສູ່ແຫຼ່ງນ້ຳທຳມະຊາດເຂດໜອງຟ້າ, ສະໜອງເບ້ຍໄມ້, ເບ້ຍກາເຟ ແລະ ເບ້ຍໝາກມ່ວງຫິມມະພານ, ພ້ອມທັງຕິດປ້າຍຊີ້ບອກຂອບເຂດຄຸ້ມຄອງໜອງຟ້າ. ແຕ່ຢ່າງໃດກໍດີ, ໃນປັດຈຸບັນເຫັນວ່າທິວທັດທຳມະຊາດທີ່ສວຍງາມດັ່ງກ່າວເລີ່ມມີການເສື່ອມໂຊມ, ຊັບພະຍາກອນປ່າໄມ້ອ້ອມຮອບໜອງຟ້າຖືກບຸກລຸກຢ່າງໜັກ, ເຊິ່ງເປັນສາເຫດທີ່ເຮັດໃຫ້ຊັບພະຍາກອນທຳມະຊາດເສື່ອມໂຊມຢ່າງໄວວາ, ອາດເກີດມາຈາກຫຼາຍປັດໄຈຫຼາຍໆດ້ານ, ບໍ່ວ່າຈະເປັນການພັດທະນາເສດຖະກິດສັງຄົມ, ການດຳລົງຊີວິດຂອງປະຊາຊົນທີ່ຕິດພັນກັບທຳມະຊາດ, ໂດຍສະເພາະແມ່ນການຖາງປ່າ, ການດຳລົງຊີວິດຂອງປະຊາຊົນ ສ່ວນຫຼາຍຕິດພັນກັບທຳມະຊາດ ຈຶ່ງມີຜົນກະທົບທີ່ນຳມາຄື ການລັກລອບຕັດໄມ້ ແລະ ເຄື່ອງປ່າຂອງດົງ, ການລ່າສັດແບບດັບສູນ, ການພັດທະນາພື້ນຖານໂຄງລ່າງ ແລະ ອື່ນໆ ທີ່ເປັນສາເຫດສົ່ງຜົນກະທົບຄື ປ່າໄມ້ຫຼຸດໜ້ອຍຖອຍລົງຢ່າງໄວ, ແຫຼ່ງນ້ຳບົກແຫ້ງ ແລະ ຄຸນນະພາບເສື່ອມໂຊມລົງເລື້ອຍໆ. ດັ່ງນັ້ນ, ປະທານຄະນະກຳມະການປົກຄອງເມືອງສານໄຊໄດ້ອອກຮ່າງລະບຽບວ່າດ້ວຍການຄຸ້ມຄອງ ແລະ ປົກປັກຮັກສາອະນຸລັກແຫຼ່ງນ້ຳ ແລະ ສິ່ງແວດລ້ອມທຳມະຊາດ ຮ່ວມກັບຊຸມຊົນເຂດໜອງຟ້າ ມີທັງໝົດສີ່ພາກ 17 ມາດຕາ ລະບຽບການຄຸ້ມຄອງ. ໃນໂອກາດດຽວກັນ, ໃນກອງປະຊຸມຜູ້ເຂົ້າຮ່ວມຍັງໄດ້ປຶກສາຫາລືແລກປ່ຽນຄຳຄິດເຫັນໃສ່ຮ່າງລະບຽບການຄຸ້ມຄອງ ເປັນຕົ້ນ ຂໍ້ຫ້າມໃນເຂດທີ່ດິນບໍລິເວນນ້ຳ ແລະ ດິນປ່າໄມ້, ມາດຕະການຕໍ່ຜູ້ລະເມີດການລ່າສັດ ແລະ ຫາປາ, ການຊື້ ແລະ ຂາຍສັດນ້ຳສັດປ່າ, ການເກັບເຄື່ອງປ່າຂອງດົງ, ການໃຊ້ເຄື່ອງລ່າສັດແບບທຳລາຍ, ການຄອບຄອງອາວຸດ, ແຮ້ວ ແລະ ເຄື່ອງກັບດັກ, ປະເພດການປັບໃໝຕ່າງໆ ແລະ ຂັ້ນຕອນການດຳເນີນປະຕິບັດຕໍ່ຜູ້ລະເມີດ. ທັງນີ້ກໍເພື່ອເປັນການກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງປົກປັກຮັກສາແຫຼ່ງນ້ຳ, ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມອ້ອມຮອບໜອງຟ້າແບບມີສ່ວນຮ່ວມຊຸມຊົນ, ເພື່ອກຳນົດເງື່ອນໄຂມາດຕະຖານເຮັດໃຫ້ວຽກງານດັ່ງກ່າວຈັດຕັ້ງປະຕິບັດໄດ້ຢ່າງຖືກຕ້ອງ, ເຮັດໃຫ້ສະພາບຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໄດ້ຮັບການປັບປຸງຟື້ນຟູ, ຂະຫຍາຍຕົວຢ່າງມີປະສິດທິຜົນ. ລວມທັງການຄຸ້ມຄອງປົກປັກຮັກສາໃຫ້ສອດຄ່ອງຕາມແຜນການພັດທະນາເສດຖະກິດຂອງເມືອງສານໄຊ.